ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ ໝົດທຸກທີ່ທຸກຄົນພີ່ນ້ອງເອີຍ FC ຝັ່ງລາວ ຝັ່ງໄທ ຕ່າງປະເທດ. ຕອນນີ້ກໍກຳລັງຂົ້ວເດີ ຂົ້ວແມງຂະນວນ. ລ້າງບໍ່ຫຼາຍນ້ຳແທ້. ຮະ ແມງຂະນວນບໍ່? ຫອມເວີຍ ຫອມຄັກອີ່ຫຼີນີ້. ເພິ່ນບອກວ່າແລ້ວກໍຕິດຕາມໄປນຳເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ເນາະ. ຢ່າ ຊິສຸກແລ້ວບໍ່? ຍັງ. ບໍ່ເປັນນາ ດຽວຂ້ອຍນະ ມັນແຊບແລ້ວ ອະໄລມາກໆນະ ໃຫ້ມັນດຳບົກກ່ອນ ບົກເຂົ້າລົດມາກໍຢ່າ ໃຫ້ນ້ຳ ເຢັນກິນແລ້ວນ້ຳ ໃສ່ນ້ຳໃໝ່ ເຂົາເບິ່ງເຄັມແລ້ວ. ມັນເຄັມນະ. ຄັບ ສະບາຍດີ ແລະ ສະຫວັດດີເດີພີ່ນ້ອງ ຕອນດຶກໆເນາະ. ຕອນນີ້ເຮົາກໍກຳລັງມາແຕ່ການແມງຂະນວນນີ້ເນາະ ແມງຂະນວນເດີ ແມງຂະນວນນີ້ເດ້ ນີ້ແມງຂະນວນນີ້ ພີ່ນ້ອງເອີຍ. ຕອນນີ້ເຮົາກໍກຳລັງຊິເຮັດກິນເດີ ຢ່າລືມຝາກກົດໄລກົດແຊຕິດຕາມໄປນຳພີ່ນ້ອງ. ດອກໄຟກໍບໍ່ຢາກແຈ້ງປານໃດ ເຮົາກໍຈະໄດ້ເຮັດແມງຂະນວນ ເຮັດກິນແມງຂະນວນເດີພີ່ນ້ອງເອີຍ. ຢ່າລືມຝາກກົດໄລກົດແຊຕິດຕາມໄປນຳເດີ ເປັນກຳລັງໃຈໃຫ້ພີ່ນ້ອງເອີຍ. ອັນນີ້ເຮົາກໍກຳລັງຊິໄດ້ດັງໄຟ ດັງໄຟລຸກແລ້ວ ເຮັດກິນແມງຂະນວນເດີ. ໄປໄດ້ເດີ ໄດ້ເດີໄປ ນີ້ນະ ອັນນີ້ກຳລັງສາວເຕັມໝໍ້ນີ້. ຢ່າລືມຝາກກົດໄລກົດແຊຕິດຕາມໄປນຳເດີພີ່ນ້ອງເດີ. ເດ້ ໄປເບິ່ງນຳກັນຕອນສຸກເດີ. ຕອນນີ້ເຮົາກໍກຳລັງຊິຂົ້ວເນາະ ກຳລັງຊິຂົ້ວແລ້ວພີ່ນ້ອງເອີຍ. ພີ່ນ້ອງກໍໄດ້ກິນແລ້ວ ຂົ້ວຂ້າງໃນແລ້ວ. ເວລານີ້ກໍເວລາ 10 ໂມງເດີ. ໃສ່ນ້ຳມັນຮຽບຮ້ອຍບໍ່? ຜັກທຽມ ຫົວທຽມໃສ່ແລ້ວບໍ່? ບໍ່ມີນ້ຳມັນ. ທຸບມາໃສ່ລະ ທຸບແລ້ວນະ ໄປໃສ່ກອກນີ້. ພໍ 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 ຕອນນີ້ມັນຊິໝົດແລ້ວລະ ອັນ ໜຶ່ງບ່ວງ ສອງບ່ວງ ຫຼາຍແທ້ ຫຼາຍວ່າອີ່ຫຼີນີ້ ຈຶ່ງຊິເຕັມໝໍ້ໂຕນີ້. ຂົ້ວບັດນີ້ ໃສ່ນ້ຳແດ່ ມີນ້ຳມັນ. ຕອນນີ້ເຮົາກໍກຳລັງຂົ້ວເດີ ຖ້າຂົ້ວກິນຈັກໜ້ອຍຈຶ່ງຊິກິນເຂົ້າ. ແມງ ມີແຕ່ວ່າເຮົາມັກທີ່ສຸດ ສຳລັບເຮົາ ເຮົາມັກທີ່ສຸດຄືແມງອັນນີ້ລະ ແມງຂະນວນນັ້ນ ເປັດ ແມງຫັ້ນນະ ຕະກະເຕາະ ຕະກະແຕນຫຍັງເຮົາມັກໝົດ. ສະບາຍດີທຸກຄົນ ຕອນນີ້ເຮົາກໍເວລາ 9 ໂມງເນາະ 9 ໂມງກັບ 45 ນາທີ ກຳລັງມາແຕ່ ການແມງຂະນວນ ອັນນີ້ຂອງເມຍນີ້ ອັນນີ້ຂອງເຮົາ ເຮົາໄດ້ຫຼາຍກວ່ານີ້ ເຮົາຕຶບຂຶ້ນ ເຮົາໄດ້ຫຼາຍກວ່າ. ໂອ້ ເອົາໄຕ່ໂຄງຄືບໍ່ໂຄງ ໂອ້ ບໍ່ໄດ້ດີ. ບໍ່ມີ ຕອນຫຍັງກໍ ຕອນນີ້ເຮົາກໍລ້າງໃຫ້ລະອຽດກ່ອນ ຈັ່ງໃດເຮົາຈະໄດ້ຂົ້ວ ຂົ້ວ ຂົ້ວ ຂົ້ວຄັກ ຢ້ານມື້ອື່ນເຊົ້າເຮົາກໍຢ້ານມັນເນົ່າ. ນ້ຳໃຫ້ກໍແມ່ນປະໄວ້ ມື້ຄືນນີ້ຂ້ອຍໃນຂອງຂີ້ອອກ ບໍ່ຄິວ ບໍ່ຄິວ. ມັນກໍປະກ່ອນນະ ປະໄປລ້າງນ້ຳນະ ຕາຍ. ມັນຕາຍດອກ ຂອງເຈົ້າຕາຍ. ຕາຍ ມັນຢູ່ໃນກະຕຸກ ຂົ້ວແລ້ວນະ ຕົວມັນຊິ ໃຜໄປດັງໃຜ ໄປ. ອັນນີ້ກໍກຳລັງຂົ້ວແຊບໆ ອີ່ຫຼີລະພີ່ນ້ອງ ແຊບຄັກອີ່ຫຼີລະເດີ ໃຜຢາກກໍມາກິນນຳກັນໄດ້ເດີພີ່ນ້ອງ. ອັນນີ້ເຮົາກໍຢາກນອນແດ່ ແລ້ວຢາກກິນແດ່ ຢາກອາບນ້ຳແດ່. ຊ່ວງນີ້ກໍເວລາ 10 ໂມງປາຍແລ້ວ.